ລູກຊາຍສຳພາດອາຈານ ໂດຍ ວ່າອາຈານນັ້ນມາແຕ່ໃສ? ອາຈານຜູ້ນີ້ມາແຕ່ໃສ? ຢູ່ຈັ່ງໃດ? ໄປບວດ ວ່າມີຊື່ໜຶ່ງວ່າ ໄດ້ຍິນສຽງວ່າໄປຢູ່ຖ້ຳກະບອກ. ໂດຍ. ບໍ່ເຄີຍໄປຈັກເທື່ອ ຄິດວ່າຖ້ຳກະບອກນີ້ຄົງຈະຢູ່ເມືອງໄທເນາະ ຄົງຈະຢູ່ເມືອງໄທ ຖ້ຳກະບອກຫັ້ນນະ. ແມ່ນລະ ເຄີຍໄດ້ຍິນຢູ່. ເຄີຍໄດ້ຍິນເນາະ ແມ່ນລະ ເຄີຍໄດ້ຍິນ ຢູ່ເມືອງໄທ. ຖາມທ່ານເປັນຕາອອນຊອນ ທ່ານໄດ້ບວດຮຽນຂຽນອ່ານຈາກວັດວາອາຮາມ ເໝືອນດັ່ງອັນ ຈົນໄດ້ເປັນທິດເປັນຈານເນາະ. ໂດຍ. ນີ້ເປັນທີ່ນັບຖືພີ່ນ້ອງ ເປັນທີ່ນັບຖືໃນດ້ານສະໝຸນໄພ. ໂດຍ. ເພາະວ່າທ່ານຜູ້ນີ້ບໍ່ດົນທ່ານຈະເຫັນຄລິບຂອງເພິ່ນ. ໂດຍ. ຄລິບຂອງເພິ່ນ ເພິ່ນບໍ່ເປັນພຽງແຕ່ຄົນຈະອັນມາປະກອບເປັນຢາ ເພິ່ນຍັງເປັນອາຈານສອນນັກຮຽນ ອາຈານສອນນັກຮຽນ. ເມື່ອກ່ອນລຸງສາຍໄປຢູ່ໃນປ່ານະ ໄປຢູ່ໃນປ່າກັບເພິ່ນ ມີນັກຮຽນປະມານ 300 ໄປຢູ່ໃນປ່ານະ ເພື່ອໄປຮຽນສະໝຸນໄພ. ໂອ້ ລຸງສາຍທີ່ວ່າເພິ່ນເວົ້າວ່າຈະມີນັກສຶກສາມາທັດສະນະຢູ່ໃນສວນຢາ. ຖືກ ໃນສວນຢາ ບໍ່ແມ່ນສວນຢາຢູ່ບ່ອນເຮົາໄປເດ້ ບໍ່ແມ່ນຕີນພູເຂົາຄວາຍ ບໍ່ແມ່ນ ຢູ່ພີ້ ຢູ່ທາງດ່ານຊີ ຢູ່ທາງດ່ານຊີ. ໂອ້ ນັກຮຽນນັ້ນມາຮຽນ ຮຽນເພື່ອເປັນ ຄັນເວົ້າແລ້ວກໍມາຮຽນແພດສະໝຸນໄພ. ເຈົ້າ. ຮຽນເປັນແພດສະໝຸນໄພ ວ່າຊີ້ຊະ. ກ່ຽວກັບຢາເນາະ. ກ່ຽວກັບຢາ ຮຽນເປັນແພດສະໝຸນໄພກ່ຽວກັບຢາ. ເຈົ້າ. ເປັນແນວນັ້ນ ແລ້ວກໍ ໂອ້ຍ ເຮົາເວົ້າຫວ່າງໜຶ່ງ ຈັກຮອດໃສເນາະ ຍັງ ຈຸດປະສົງທີສາມຂອງດາມໄຂ່. ເຈົ້າ. ຈຸດປະສົງທີສາມຂອງດາມໄຂ່ແມ່ນຫຍັງ? ຢາກໃຫ້ທ່ານນັ້ນໄດ້ຊື້ສະໝຸນໄພນະ ຖືກຕາມທີ່ ຕາມອາການ ຫຼືວ່າຕາມການເຈັບປ່ວຍຂອງທ່ານເນາະ ທີ່ວ່າຜູ້ໃດທີ່ວ່າມີອາການແບບໃດ ຢາກໃຫ້ເວົ້າໃຫ້ເຮົາຟັງ ເວົ້າໃຫ້ເຮົາຟັງແລ້ວເຮົາຈະໄປຫາອາຈານ ໃຫ້ອາຈານເພິ່ນໄດ້ຟັງໄດ້ສຶກສາວ່າທ່ານນັ້ນເປັນແນວໃດ ແລ້ວເພິ່ນຈະເປັນຄົນຈັດແຕ່ງປຸງຢາທີ່ວ່າທ່ານກຳລັງປ່ວຍ ຫຼືວ່າກຳລັງເປັນພະຍາດຢູ່ນັ້ນ ແລ້ວໃຫ້ທາງເຮົາ ແລ້ວຈຶ່ງຈະເປັນຄົນຈຳໜ່າຍອອກໄປໃຫ້ທ່ານທີ່ວ່າຕ້ອງການທີ່ຈະຊື້ເນາະ. ຈັດຢາໃຫ້. ເຈົ້າ ແມ່ນລະ. ອ້າວ ພີ່ນ້ອງ ຕໍ່ໄປນີ້ພີ່ນ້ອງຈະບໍ່ຕົກໃຈແລ້ວ ຈະບໍ່ຕົກໃຈ ບໍ່ຕ້ອງຕົກໃຈວ່າເປັນພະຍາດ ຢ້ານຫາຢາມາບໍ່ຖືກ. ເຈົ້າ. ແມ່ນບໍ່ແລະ? ແມ່ນ. ຂໍແຕ່ຮູ້ສາເຫດ ພີ່ນ້ອງຕ້ອງບອກເລື່ອງຈິງ. ເຈົ້າ. ເລື່ອງຈິງ ເລື່ອງຈິງ ອາການຂອງພີ່ນ້ອງເປັນແນວໃດ. ເຈົ້າ. ຢ່າສູ່ເອົາແບບວ່າແມ່ນຫຍັງເກາະ ອາການນັ້ນ ອາການເຈັບຢູ່ຫົວ ປາບ ປາບຢູ່ຫົວ ແລ້ວກໍຊຸ່ມລົງປາຍຕີນ. ເຈົ້າ ມີ ອາຈານ ຫາຢາບໍ່ມີ ຫາຢາບໍ່ມີ ໂດຍ ຫາຢາບໍ່ມີແນວນັ້ນ. ຖ້າເປັນແບບວ່າປວດຕາມຂໍ້ ມັນເປັນກະດູກຂັດໆ ເຂົາເອີ້ນປວດຕາມຂໍ້ ງໍຕາມກະດູກ. ເຈົ້າ. ບໍ່ມີລູກ ກໍໃຫ້ຖາມມາ ຖາມຫາ ເຈົ້າ ລຸງສາຍ ຖາມນຳມະນີວອນ. ເຈົ້າ. ຈະໃຫ້ຂໍ້ມູນເນາະ. ເຈົ້າ ແມ່ນລະ ພີ່ນ້ອງ ເພາະວ່າ ເບີພີ່ ຜູ້ດີຄ່າ ເບີພິທີກອນຂ້າງລຸ່ມນີ້ນະ 714 983 2495 2495 2495 ໂທ 2492 2492 ຢູ່ນຳນາງສາວຮັບໂທລະສັບພຸ້ນ ເຫັນບໍ່? ນາງສາວຫຼັງໄມ ສາຍລາຍ ມີແຕ່ຜູ້ງາມໆ. ໂອ້ຍ ຄັນນັບ ຄັນເບິ່ງຢູ່ໃນໜ້າຈໍຂອງທ່ານເນາະ ຈາກເບື້ອງຂວາ ເບື້ອງຂວາ ເບື້ອງຂວາ ບໍ່ ຂວາຂອງທ່ານໄດ໋ ບໍ່ແມ່ນຂວາທີວີ ຂວາຂອງທ່ານນັ້ນ ມາລີນາ ຊື່ແທ້ມາລີນາ ຜູ້ນີ້ ໂອ້ຍ ຄັນເຂົ້າມາເມືອງລາວເຫັນບໍ່? ບາມາລີນາ ຍິ່ງໃຫຍ່ອະລັງການ. ບໍ່ແມ່ນຜູ້ນີ້ເປັນເຈົ້າຂອງ ຜູ້ນີ້ໄປແລ້ວບໍ່ໄດ້ຈ່າຍເງິນຊື່ໆ ມີແຕ່ຊື່ຄືກັນຊື່ໆ ລຸງສາຍ ບໍ່ແມ່ນ ຊື່ຄືກັນ ຄັນຊັ້ນຫຼາຍກໍຊິໄດ້ໄປ ໄດ້ສະໜາມ ບໍ່ໄດ້ເສຍເງິນ. ຕໍ່ໄປ ຜູ້ຕໍ່ໄປນະ ແລ້ວກໍຄືພັດ ແສງມະນີ. ເຈົ້າ. ເນາະ ພັດ. ພັດ ແສງມະນີ ແລ້ວກະອີກຄົນທີສາມ ນຸ່ງເສື້ອຂາວນັ້ນນະ ນຸ່ງເສື້ອຂາວຫັ້ນ ເຈົ້າ ແສງດາລິນ ແສງດາລິນ ເຈົ້າ. ໂອ້ຍ ຊື່ນີ້ຄືຊື່ງາມແທ້ ຍັງເປັນສາວໂສດຢູ່ນີ້ ແສງດາລິນ ແສງດາລິນນີ້ຊື່ຄືດາລາເຮົາເນາະ ເຈົ້າ ດາລາເຮົາ ຕໍ່ໄປກະສຸນິສາ ເຈົ້າ ພີ່ນ້ອງ ເຄີຍບໍ່ ເຄີຍບໍ່ ເຄີຍເຫັນໜ້າສຸນິສາບໍ່ ເຄີຍເຫັນໜ້າສຸນິສາບໍ່ ຄົນນຸ່ງເສື້ອສີດຳໆ ມັນລອດພຸ່ມໄມ້ຂຶ້ນມາຫັ້ນນະ ສຸນິສາ ເຈົ້າ ທ່ານເຫັນຢາແມ່ນບໍ່? ເຫັນຢາຢູ່ທາງໜ້ານັ້ນ ຕຸບຕັບປັບປຸບ ຈັກຢາຫຍັງ ດີປະດົງ ດີປະດົງ ດີລົງຂາວ ກະເພາະ ດີລົງຂາວ ຢາດີ ຢາດີ 108 ເນາະ ຢາດີ 108 ນີ້ ເຊິ່ງຈະເປັນຊື່ຢາຂອງເພິ່ນ ແຕ່ວ່າສັບພະຄຸນຂອງມັນສາມາດປິ່ນປົວໄດ້ຫຼາຍໆຢ່າງ ທ່ານຜູ້ຊົມ ເພາະວ່າຫວ່າງໜຶ່ງນີ້ ນິດກັບທາງປະທານບໍລິສັດ ແລ້ວກະລຸງສາຍ ແລ້ວກະທີມງານຂອງເຮົາເນາະ ມີໂອກາດໄດ້ໄປຮ່ວມພິທີເປີດສິນຄ້າໂອທັອບ ໜຶ່ງເມືອງ ໜຶ່ງຜະລິດຕະພັນ ແຕ່ວ່ານິດກະໄດ້ໄປຖາມທາງລູກສິດຂອງອາຈານເນາະ ເພິ່ນກະໄດ້ເວົ້າໃຫ້ນິດຟັງວ່າ ຢາພື້ນເມືອງນີ້ດີແທ້ ການກິນຢາພື້ນເມືອງນີ້ບໍ່ຜິດເນາະ ແຕ່ວ່າເຮົາກິນເຂົ້າໄປມີແຕ່ຈະຊ່ວຍບຳລຸງຮ່າງກາຍຂອງເຮົາ ເພິ່ນວ່າ ລະຖ້າຢາກໃຫ້ດີແທ້ໆ ແມ່ນທ່ານໃດທີ່ວ່າເປັນພະຍາດນັ້ນໆຫັ້ນນະ ໃຫ້ເວົ້າອອກມາ ແລ້ວເພິ່ນຈະຈັດຢາໃຫ້ຕາມນັ້ນ ແລ້ວກິນເຂົ້າໄປແລ້ວມັນຈະຊ່ວຍໃຫ້ປິ່ນປົວພະຍາດທີ່ເຮົາເປັນຫັ້ນໄດ້. ຊື່ 108 ຊິເອົາຊື່ 109 ກໍບໍ່ເອົາເນາະ ເອົາຊື່ 108 ອາຈານວ່າ 108 ນີ້ເປັນຊື່ຂອງອັນ ແມ່ນຫຍັງ ຂອງຢາພວກອາຍຸວັດທະນະ ພວກຫຍັງນີ້ແມ່ນບໍ່? ແມ່ນຫຍັງນີ້ແຫຼະ ແຖວນັ້ນນະ. ລຸງສາຍ ຄັນເວົ້າເລື່ອງພະຍາດໄລ່ໆລວມມາທັງໝົດນີ້ມັນກາຍ 108. ໂອ້ຍ 108 ແລ້ວ ເຈັບຕາມແຂ້ງຕາມຂາ ຂໍ້ຕີນ ຂໍ້ມື ຂໍ້ເທົ້າ ເຈົ້າ ບັດເປັນຜູ້ເຖົ້ານີ້ແຮ່ງເຈັບໜັກ ຜູ້ເຖົ້ານີ້ປວດ ເຈັບໄປໝົດ ປວດ ເຈັບໄປໝົດທຸກຢ່າງ ຮັກສາສຸຂະພາບເຖີພີ່ນ້ອງເນາະ ຮັກສາສຸຂະພາບ ແລ້ວກະມີຫຍັງໃຫ້ພີ່ນ້ອງຖາມມາ ພວກເຮົາຍັງຈະມີຂັ້ນຕອນວ່າເອົາອາຈານຕົວເປັນໆ ເຈົ້າ ມາເວົ້າມາລົມກັນ ເຈົ້າ ຍັງບໍ່ເຖິງຂັ້ນພີ່ນ້ອງ ຂໍໃຫ້ຮູ້ເລື່ອງລາວຂອງເພິ່ນນີ້ໄປກ່ອນ ເຈົ້າ ຖາມຂ່າວໆໄປກ່ອນ ມື້ໜ້າຈະຈັບຢາມາ ນີ້ ເຈົ້າ ເຫັນບໍ່? ນີ້ສະໝຸນໄພ ຖາກເອົາແຕ່ຕົ້ນໄມ້ ມື້ໜ້າກໍຈະເຂົ້າໄປຢູ່ໃນປ່າ ເຈົ້າ ໄປເຫັນຕົ້ນໄມ້ ຕົ້ນຫຍັງ? ໂອ້ຍ ຫຼານບໍ່ຢາກເວົ້າ ເພາະວ່າຫຼານບໍ່ຈື່ໂຕນີ້ ຈື່ຢູ່ແຕ່ວ່າແບບ ຖ້າຊິໃຫ້ຫຼານເວົ້າມັນກໍບໍ່ຄືນະ ກໍເລີຍຊິໃຫ້ລຸງສາຍເວົ້າຊະ. ມີຕົ້ນໄມ້ຕົ້ນໜຶ່ງໜ້າຈັບໃຈ ເຈົ້າ ເຂົ້າໄປໃນສວນອາຈານຄຳພັນ ຈັນທະປັນຍານະ ເຂົ້າໄປຢູ່ໃນສວນ ໄປເຫັນຕົ້ນໄມ້ຕົ້ນນັ້ນ ລຸງສາຍບອກ ອາຈານ ຕົ້ນນີ້ບໍ່ຕ້ອງແປ ບໍ່ຕ້ອງແປ ລຸງສາຍຈະແປເອງ. ເພິ່ນເວົ້າແຈ້ງອັນໃດ ລຸງສາຍອ່ານວ່າ ເພິ່ນເວົ້າແຈ້ງແລ້ວ ເພິ່ນຂຽນໄວ້ແຈ້ງໆ ແຕ່ວ່າອຸບໄວ້ວ່າຈະເປັນຕົ້ນໄມ້ຫຍັງ ໃຫ້ພີ່ນ້ອງໄປເບິ່ງຄລິບໃນມື້ໜ້າກ່ອນ ເຈົ້າ ຈະເຫັນຕົ້ນໄມ້ນັ້ນວ່າຊື່ຫຍັງເນາະ. ແລ້ວກໍເຮົາມາເວົ້າເລື່ອງຈຸດປະສົງຂອງດ້າມໄຄນີ້ ຍັງບໍ່ໝົດ. ເຈົ້າ ເມື່ອກ່ອນດ້າມໄຄນີ້ອອກໄປທາງທີວີ ອອກໄປທາງມາລິມາ ແມ່ນເນາະ ດ້າມໄຄນະ ອອກທາງນັ້ນ. ໂດຍ ແລ້ວກໍມີຜະລິດຕະພັນແກ້ປະດົງ ແກ້ເອົາກັນແລ້ວກໍບໍ່ໄດ້ລູກ ແກ້ປະດົງ ແລ້ວກໍເຮັດໃຫ້ ແມ່ນຫຍັງ ເອົາກັນບໍ່ໄດ້ລູກ ທາດລົມ ເອີ ນີ້ ພີ່ນ້ອງ ຈະມີຢູ່ສອງຢ່າງ ຕອນອາຍຸ 25 ປີ ລຸງສາຍຈຳໄດ້ຢູ່ ເຕັ້ນຂ້າມຮົ້ວ 3 ແມັດ ແຕ່ດຽວນີ້ນະ ຟຸດດຽວແມັດດຽວ ບໍ່ແມ່ນເຖິງແມັດດຽວຊ້ຳ 20 ເຊັນຫັ້ນເຕະລົ້ມຕາພາບ.